ຕ້ອງເປັນຄົນດຸໝັ່ນ ໝັ່ນພຽນຫັ້ນແຫຼະ ເປັນຄົນດຸໝັ່ນ. ເຂົາວ່າຖ້າເຮົານີ້ດຸໝັ່ນນີ້ ເຮົາຢູ່ໃສເຮົາບໍ່ອົດຕາຍ. ຄົນອື່ນເຮັດອັນໃດເຮົາກໍໄປເຮັດນຳເຂົາ ບໍ່ໄດ້ຫຍັງ ກໍຄືເຮົາກໍພໍລ້ຽງຊີບຕົນເອງ. ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງພູດອຍອີກຄືເກົ່າຄືເດີມ. ກະດຽວນີ້ເນາະ ພູດອຍຢູ່ທີ່ບ້ານຂອງເອື້ອຍແພ້ວ ພີ່ນ້ອງເອີຍເນາະ ກະເປັນໝູ່ບ້ານແກ່ນຄຳ ເມືອງຜາອຸດົມ ແຂວງບໍ່ແກ້ວເນາະພີ່ນ້ອງ. ກໍຄືໃນຄລິບນີ້ ຄູດອຍກະຈະມາຫາເອື້ອຍແພ້ວ ແລ້ວກະມາໂອ້ມາລົມກ່ຽວກັບເລື່ອງນ້ຳບາດານເນາະພີ່ນ້ອງເນາະ. ກະຄືປັດຈຸບັນລະແມ່ນ ຄືເຮົາຕໍ່ທໍ່ ເຮົາເຮັດຫຍັງກະຄືລຽບຮ້ອຍພີ່ນ້ອງເນາະ ສະເພາະນ້ຳບາດານເອື້ອຍແພ້ວເນາະ. ນີ້ເນາະ ກະຄືບ່ອນເຮົາເຈາະ ກະຄືຢູ່ລຸ່ມພຸ້ນພີ່ນ້ອງເນາະ. ຖ້າຫາກວ່າທ່ານໃດໄດ້ເບິ່ງຄລິບໂຕທີ່ວ່າຄູດອຍລົງຊຸດກ່ອນເນາະ ກະເຫັນກະຄືຄູດອຍຢາກຮ້າຍໃສ່ເອື້ອຍແພ້ວໜ້ອຍໜຶ່ງພີ່ນ້ອງເນາະ ເພາະວ່າເຈາະນ້ຳບາດານບໍ່ຖືກບ່ອນພີ່ນ້ອງເອີຍ. ນີ້ ແຕ່ວ່າກະຄືເຮົາກະເອົາທໍ່ມາໃສ່ເປັນທີ່ຮຽບຮ້ອຍເນາະ. ນີ້ກະຄືເຈາະຢູ່ລຸ່ມພີ້ ນີ້ ເຈາະຢູ່ບ່ອນນີ້ເນາະ. ດຽວນີ້ກະຄືເຈາະແລ້ວເປັນທີ່ຮຽບຮ້ອຍ ເອົາສາຍໄຟມັນຍັງມາຕໍ່ຈາກເຮືອນເອື້ອຍແພ້ວພຸ້ນແຫຼະລົງມາ ກະບໍ່ໄດ້ໄກຫຼາຍພີ່ນ້ອງເນາະ. ກະຈາກນ້ຳບາດານໄປຫາເຮືອນເອື້ອຍແພ້ວກະປະມານ 20 ຫາ 30 ແມັດນີ້ແຫຼະ ປະມານ 30 ປາຍແມັດນີ້ແຫຼະພີ່ນ້ອງເອີຍ. ນີ້ ເພາະວ່າມັນຄາແຕ່ຢູ່ບ່ອນນີ້ ມັນເປັນປ່າບ່ອນນີ້ຊື່ເນາະ ແລ້ວກະຂຸດຮ່ອງໄປ ເອົາທໍ່ໃສ່ແລ້ວເນາະ. ນີ້ ເອົາທໍ່ຂຸດໄປເທິງແບບນີ້ ແລ້ວກະອ້ອມມາທາງຫຼັງເຮືອນພີ່ນ້ອງເອີຍເນາະ ອ້ອມມາທາງຫຼັງເຮືອນ ນີ້ ບ່ອນນີ້ ແລ້ວກະຕໍ່ເຂົ້າໃນຫ້ອງນ້ຳຂອງເອື້ອຍແພ້ວເລີຍ. ກະຖືວ່າພາລະກິດຂອງເຮົາສຳເລັດພີ່ນ້ອງເອີຍເນາະ. ປາໂທ້ ມາເອື້ອຍແພ້ວ ມາທາງນີ້. ມາ ສະບາຍດີ. ສະບາຍດີ. ໂອເຄ ວັນນີ້ເປັນຈັ່ງໃດດຽວນີ້ນີ້ ສະບາຍບໍ່ບັດນີ້? ສະບາຍ. ສະບາຍແມ່ນນະ. ດຽວນີ້ກໍບໍ່ໄດ້ໄປຊັກເຄື່ອງ ບໍ່ໄດ້ໄປຕັກນ້ຳຢູ່ບ່ອນໄກແລ້ວແມ່ນນະ? ບໍ່ໄປແລ້ວ. ກະມີຄົນອື່ນມາຂໍຕັກນຳເຈົ້າບໍ່? ຍັງບໍ່ມີເທື່ອເນາະ ດຽວນີ້ເນາະ. ນ້ຳຍັງອອກ ມັນຍັງເປັນຊ່ວງໜ້າຝົນ ໜຶ່ງຊ່ວງໜ້າແລ້ງນີ້ມາລຸບໆແຫຼະ. ດຽວນີ້ເຮືອນເຈົ້ານີ້ຖືວ່າຄົບແລ້ວດຽວນີ້ນະ ເຮືອນກໍມາດຕະຖານແລ້ວ ມັນກໍບໍ່ປົດບໍ່ພີ ມັນກໍຈະບໍ່ຄືອັນຝາໄມ້ເຫ່ຍ ໄຟຟ້າກໍສະດວກສະບາຍແລ້ວ ກໍມາຕໍ່ໃຫ້ເຈົ້າແລ້ວ. ບັດນີ້ເຈົ້າວ່າຢາກໄດ້ນ້ຳ ດຽວນີ້ນ້ຳກໍໄດ້ແລ້ວ. ດຽວນີ້ເຈົ້ານີ້ສຸດເລີຍ ຄວາມສະດວກສະບາຍນີ້ ສະດວກສະບາຍກວ່າຄົນໃນບ້ານຂອງເຈົ້ານີ້ເປັນ 10 ເທົ່າພຸ້ນແຫຼະ. ເພາະວ່າຄົນອື່ນເຂົາຍັງໄປຕັກນ້ຳຢູ່ດອຍພຸ້ນແມ່ນນະ ໄປຊັກເຄື່ອງຢູ່ພຸ້ນ ແຕ່ວ່າເຈົ້ານີ້ດຽວນີ້ລະແມ່ນຢູ່ໃນເຮືອນເລີຍ ລະແມ່ນສະດວກສະບາຍແລ້ວດຽວນີ້ນະ. ນີ້ລະໃຫ້ເຈົ້າຫັ້ນຄອຍສ້າງຄອຍສາເອົາ ບັດນີ້ນະ ເຮົາກໍຈະໄດ້ບໍ່ ດົນໆ ກໍບາງເທື່ອກໍຈະມາຢ້ຽມຢາມເຈົ້າວ່າຢູ່ຈັ່ງໃດກິນຈັ່ງໃດ ເພາະວ່າດຽວນີ້ຂອງເຈົ້ານີ້ຄືມັນສົມບູນແບບໝົດທຸກສິ່ງທຸກຢ່າງແລ້ວດຽວນີ້ນະ. ເລື່ອງນັ້ນເລື່ອງເງິນເລື່ອງຄຳ ແລ້ວກະເຮົາຄ່ອຍໄປຊອກຫາ ເຮົາຄ່ອຍໄປຈ້າງໄປອັນນີ້ໄປນັ້ນເອົາ ສ່ຳທີ່ວ່າເຮົາເຮັດໄດ້ເນີ. ເພາະວ່າດຽວນີ້ຢູ່ເຮືອນເຈົ້ານີ້ນ້ຳໄຫຼໄຟສະຫວ່າງເປັນທີ່ຮຽບຮ້ອຍ ມັນຫຍັງກໍຖືວ່າໂອເຄຫັ້ນແຫຼະ. ສະເພາະເຮືອນເຈົ້າດຽວນີ້ຫັ້ນນະ ຄົນອື່ນນີ້ ຍັງບໍ່ມີທໍ່ເຈົ້ານະ ດຽວນີ້ນະ ສະເພາະຢູ່ໃນເຮືອນ ສະເພາະຢູ່ໃນບ້ານຂອງເຈົ້າດຽວນີ້ນະ. ແລ້ວກະສ່ວນນ້ຳໄຟລະແມ່ນຮັກສາເອົາ ແນວໃດມັນຈະຢູ່ດົນ ແນວໃດມັນຈະຢູ່ນານເນີ. ຄືນ້ຳນີ້ເຮົາກະ ຄືເຈົ້າມີອຸ້ງແບບນັ້ນເນາະ ເຈົ້າກໍເປີດໃສ່ອຸ້ງ ມັນເຕັມເຈົ້າກໍໃສ່ຢູ່ໃນອຸ້ງຫັ້ນໝົດ ແລ້ວຈຶ່ງເປີດໃສ່ ບໍ່ຕ້ອງເປີດໃສ່ ໜຶ່ງເປີດດັບ ເປີດດັບ ເປີດດັບ. ສົມມຸດວ່າໄດມັນຊັອດ ໄດມັນບໍ່ໃຊ່ແມ່ນນ້ອຍໆ ໄດມັນເປັນລະດັບລ້ານປາຍ 2 ລ້ານພຸ້ນ ໄດປ້ຳນ້ຳບາດານຫັ້ນນະ. ແຕ່ສົມມຸດວ່າມັນເພ ເຈົ້າຊິບໍ່ມີເງິນຊື້ເນີ. ດຽວນີ້ເຈົ້າມີອຸ້ງນ້ຳ ແລ້ວກະເຈົ້າກໍໂຕ່ງໃສ່ອຸ້ງຫັ້ນ ແລ້ວກະເອົາຝາປົກໄວ້ ແລ້ວກະໃສ່ຢູ່ອຸ້ງນ້ຳຫັ້ນມັນໝົດ. ຫຼັງຈາກນັ້ນກໍຄ່ອຍສຽບໃໝ່ ແບບນີ້ ກໍຄືຂ້ອຍວ່າ ເຮັດຈັ່ງໃດກໍມັນຈະດີ ມັນຈະທົນ ມັນຢູ່ນຳເຮົາທົນ ມັນຈະຢູ່ນຳເຮົານານ ເຮົາຈະໃຊ້ມັນໃຫ້ຄຸ້ມຄ່າຫັ້ນນະ. ເຮົາກໍຮັກສາເອົາ ບໍ່ແມ່ນວ່າເຮົາຢາກໃຊ້ແບບໃດເຮົາກໍໃຊ້. ນຳມາຮອດເຮືອນແລ້ວກໍ ເຮົາມີຄົບທຸກສິ່ງທຸກຢ່າງແລ້ວ ເຮົາຈະໃຊ້ແບບຟຸມເຟືອຍແບບນີ້ແບບນັ້ນ ເຮົາບໍ່ຕ້ອງເຮັດ ເພາະວ່າຕອນເຮົາບໍ່ມີມັນລຳບາກແມ່ນນະ. ຕອນເຮົາບໍ່ມີນີ້ ພຸ້ນ ເຮົາຫິ້ວເຄື່ອງນີ້ ຈະໄປຊັກເຄື່ອງນີ້ ພຸ້ນ ຫິ້ວເຄື່ອງນີ້ ຕອນຫິ້ວໄປນີ້ຍັງເບົາແມ່ນນະ. ແຕ່ວ່າບັດເຮົາຊັກມາແມ່ ມັນປຽກ ມັນບັກໜັກແມ່ນນະ ມາ. ນີ້ ດຽວນີ້ເຮົາເຂົ້າໄປຊັກຢູ່ຫັ້ນນັ້ນແລ້ວ ດຽວນີ້ນະ. ແລ້ວກະອີກຢ່າງໜຶ່ງກໍຄືມື້ໜ້າ ຖ້າວ່າເຈົ້າເຊັດແມ່ນຫຍັງນີ້ ເຈົ້າບໍ່ຮູ້ນີ້ ເຈົ້າກະປຶກສາຄົນອື່ນ ຫຼືວ່າປຶກສາຂ້ອຍກໍໄດ້ ໄປຫາເອື້ອຍຮ່ວມຫັ້ນ ໂທຫາ ວ່າດຽວນີ້ເຂົາຊິເຮັດແນວນີ້ແນວນີ້ນະ ຖາມກ່ອນ ບໍ່ຕ້ອງເຮັດຄືອັນເຮົາເຈາະນ້ຳບາດານນີ້. ແລ້ວກະສະເພາະເຈົ້ານີ້ ຄືດຽວນີ້ນີ້ ເຮົາກໍຈະໄດ້ຢຸດສ່ຳນີ້ ເພາະວ່າແມ່ນຫຍັງເຈົ້າກໍມີໝົດແລ້ວ. ຕໍ່ໄປເຮົາຈະໄດ້ໄປຊອກເຂດອື່ນ ທີ່ວ່າມັນລຳບາກກວ່າເຈົ້າຫັ້ນ. ແຕ່ວ່າເຈົ້ານີ້ກໍຄື ເຮົາຈະໄດ້ຢຸດການຊ່ວຍເຫຼືອ ເພາະວ່າເຈົ້າມີໝົດທຸກຢ່າງແລ້ວຫັ້ນນະ. ແລ້ວກະດຽວນີ້ກະ ດຽວລູກເຈົ້າກໍຊິໃຫຍ່ ເຈົ້າກໍຄອຍສ້າງຄອຍສາໄປ ດົນໆ ແລ້ວກະຂ້ອຍຈະມາຢ້ຽມຢາມເບິ່ງວ່າເຈົ້ານີ້ພາລູກຢູ່ຈັ່ງໃດ ກິນຈັ່ງໃດ ແລ້ວກະເຮັດຈັ່ງໃດ. ກະຕ້ອງເປັນຄົນດຸໝັ່ນໝັ່ນພຽນຫັ້ນແຫຼະ ເປັນຄົນດຸໝັ່ນ. ເຂົາວ່າຖ້າເຮົານີ້ດຸໝັ່ນນີ້ ເຮົາຢູ່ໃສເຮົາບໍ່ອົດຕາຍ. ຄົນອື່ນເຮັດອັນໃດເຮົາກໍໄປເຮັດນຳເຂົາ ບໍ່ໄດ້ຫຍັງ ກໍຄືເຮົາກໍພໍລ້ຽງຊີບຕົນເອງ. ເພາະວ່າແຕ່ກີ້ເຈົ້າໄປເຮັດອັນອື່ນ ສົມມຸດວ່າເຈົ້າໄປຫາເງິນ ເຈົ້າຍັງວ່າຫາເງິນເກັບເງິນຊື້ຈ່າຍ ກະຊື້ຄົບຊື້ກິນກະບໍ່ຢາກຊື້ ຍັງເກັບເງິນປະຈະເຮັດເຮືອນ ແມ່ນບໍ່? ບັດນີ້ເຮືອນ ຜູ້ໃຫຍ່ໃຈບຸນກໍມາເຮັດໃຫ້ແລ້ວ. ບັດນີ້ເຂົາເຈົ້າກໍວ່າຈະເກັບເງິນ ໄປຮັບຈ້າງເກັບເງິນ ຈະຕໍ່ໄຟຟ້າ ນີ້ ຜູ້ໃຫຍ່ໃຈບຸນເພິ່ນກໍມາຕໍ່ໄຟຟ້າໃຫ້. ເຈົ້າວ່າຢາກໄດ້ນ້ຳ ເກັບເງິນຈະເຈາະນ້ຳ ຜູ້ໃຫຍ່ໃຈບຸນກໍມາເຈາະນ້ຳແລ້ວ. ນີ້ ດຽວນີ້ຖືວ່າເຈົ້ານີ້ຄົບທຸກສິ່ງທຸກຢ່າງແລ້ວ. ດຽວນີ້ມີແຕ່ເຈົ້າໄປຮັບຈ້າງ ຫຼືວ່າໄປເຮັດວຽກ ໄດ້ເງິນໄດ້ຄຳມາກໍເກັບປະແຫ່ຄີງ ບັດນີ້ເພື່ອຍາມເຈັບຍາມປ່ວຍ ແລ້ວກໍຊື້ຂອງກົບຂອງກິນລ້ຽງລູກ ສຳຄັນ. ແລ້ວກໍລູກເຈົ້າໄປຫຍັງມື້ນີ້? ນົດເຂົາໄປປ່ອຍງົວ ໂດຍ. ນິກກໍໄປຈ້າງ ໄປຈ້າງແລ້ວ. ອັນຜູ້ນ້ອຍດູ? ໄປຫຼິ້ນ ໄປຫຼິ້ນຢູ່ພຸ້ນ ຢູ່ລຸ່ມພຸ້ນ. ກະຈະປະມານນີ້ເດ້ ກະມີແຕ່ໃຫ້ເຈົ້າອົດເອົາ ມີແຕ່ຄອຍສ້າງຄອຍຫາ ວ່າທຸກສິ່ງທຸກຢ່າງເຈົ້າກໍມີແລ້ວ. ເຂົ້າໄຮ່ງາມບໍ່? ງົວເຂົ້າກິນຊຸມື້ຊຸມື້ ງາມໃຫຍ່. ງົວເຂົ້າກິນທຸກມື້ເລີຍ? ເອີ ຫາໄປປ່ອຍຊຸມື້ຊຸມື້ຊຸມື້ ມື້ນີ້. ເອົາ ຊັ້ນເຈົ້າບໍ່ລ້ອມຮົ້ວຫວາ? ເຮົາລ້ອມ ລ້ອມເຂົາ ລ້ອມມັນກໍບຸຮົ້ວເຂົ້າມາ. ເອີ ແລ້ວເຂົ້າມັນກໍງາມບໍ່ເຂົ້າ? ເຂົ້າງາມ ງາມ ແຕ່ວ່າງົວກິນທຸກມື້. ເອົາ ຊັ້ນມັນກໍຊິໝົດບໍ່ຊັ້ນ? ກິນຊຸມື້ຊຸມື້ກໍໝົດ. ໂອ້ ໃຫ້ແມ່ເຮັດໄປປ່ອຍຊຸມື້ຊຸມື້ ມື້ນີ້ເຮົາກໍໄປ ໄປເຝົ້າ. ເອົາ ອີຫຼອນເຝົ້າອະ ຍາມໃດມັນຈະໄດ້ເກັບໄດ້ກ່ຽວ? ເອົາ ພໍເຮັດ ຄືບໍ່ພາກັນໄປລ້ອມຮົ້ວ? ໃຜມີຈັກຄົນທີ່ວ່າມາເຮັດ ມາລ້ອມຮົ້ວ? ເຮົາເຮັດຄົນດຽວ. ຢູ່ບ່ອນຫັ້ນເຈົ້າເຮັດຄົນດຽວ? ເອີ. ຊັ້ນເຈົ້າອີຫຼອນລ້ອມຮົ້ວ? ເຮັດແລ້ວ ອັນນີ້ກ່ອນ ອັນງົວ ນັ່ງດີໆ ໂອ້ ນັ່ງດີໆ ໂອ້ ນັ່ງດີໆ ໂອ້. ດຽວນີ້ນີ້ ຜູ້ໃຫຍ່ໃຈບຸນເພິ່ນກໍຢາກຄຽດເດ້ ເອື້ອຍແພ້ວ. ເຈົ້າບອກຄົນຫວຽດ ເພິ່ນເຈາະນ້ຳບາດານຢູ່ຫັ້ນ ລະເຈົ້າບໍ່ບອກຂ້ອຍນີ້ ບໍ່ແມ່ນວ່າເຈົ້າບໍ່ບອກຂ້ອຍກໍຢ່າ ເຈົ້າຊິເຈາະບ່ອນໃດກໍຢ່ານະ ຖ້າມັນເປັນຢູ່ດິນເຈົ້າຫັ້ນນະ ເຈົ້າຈະເຈາະບ່ອນໃດກໍຢ່າ ຖ້າມັນເປັນຢູ່ດິນເຈົ້າຫັ້ນນະ. ດຽວນີ້ເຈົ້າລະໄປເຈາະຢູ່ດິນນ້ອງຊາຍເຈົ້ານີ້ ດຽວນີ້ຜູ້ໃຫຍ່ໃຈບຸນເພິ່ນກໍຢາກຄຽດຫັ້ນແຫຼະ. ເພາະວ່າຂ້ອຍ ມື້ນັ້ນຂ້ອຍມາ ຂ້ອຍຍັງຮ້າຍໃສ່ເຈົ້ານີ້ ຂ້ອຍກໍຍັງຄຽດຄືກັນນີ້ ທີ່ວ່າເຈົ້າບໍ່ໂທປຶກສາຂ້ອຍກ່ອນ ເພາະວ່າເຮົາເຈາະມັນບໍ່ແມ່ນເງິນນ້ອຍໆ 35,000 ເດ້. ບັດນີ້ຂ້ອຍມາຊ່ວຍຫວຽດຊື້ທໍ່ໂຕນີ້ຕື່ມ ລາວວ່າຊິໃຫ້ ຊິເອົາທໍ່ໃຫ້ ແຕ່ວ່າລາວຊື້ມາ ແລ້ວກໍລາວເສຍເຄິ່ງໜຶ່ງ ຂ້ອຍເສຍເຄິ່ງໜຶ່ງເດ້ ທໍ່ນີ້ນະ ເປັນທໍ່ ເປັນອັນຄໍງອກຕຳນີ້ນະ. ແລ້ວກໍສາຍໄຟມີຫຍັງຕໍ່ໄປບັກໄກໆຕື່ມ ຈາກຫັ້ນມານີ້ກໍປະມານ 30 ແມັດ. ແຕ່ວ່າເລື່ອງມັນໄກ ເລື່ອງມັນມໍ ມັນບໍ່ສຳຄັນ ກໍຄືມັນສຳຄັນກໍຄືມັນບໍ່ແມ່ນດິນຂອງເຈົ້າ ເພາະວ່ານ້ຳໂຕນີ້ນີ້ເຈົ້າຈະໃຊ້ຕະຫຼອດຊີວິດ ແຕ່ເຈົ້າລະບໍ່ຄິດໜ້າບໍ່ຄິດຫຼັງ. ຕອນນີ້ຊຸມເຈົ້າເປັນພີ່ເປັນນ້ອງກັນນີ້ ຮັກແພງກັນຢູ່ ແຕ່ວ່າຕໍ່ໜ້າອະນາຄົດເຮົາບໍ່ຮູ້. ສົມມຸດວ່າຊຸມເຈົ້າຜິດຖຽງກັນ ປະໂທ ຊິເຮັດຈັ່ງໃດ? ເຮົາບໍ່ມີ ເຮົາບໍ່ຮູ້ແລ້ວວ່າເຮົານີ້ບໍ່ຜິດກັນ ເຮົານີ້ເປັນພີ່ເປັນນ້ອງນີ້. ຂະໜາດແຂ້ວກັບລີ້ນເຮົານີ້ ບາງເທື່ອເຮົາກິນເຂົ້ານີ້ ມັນຢູ່ນຳກັນແທ້ໆ ບາງເທື່ອເຮົາຍັງພາດກັດລີ້ນເຮົາກໍມີ ແມ່ນນະ ນີ້ ຈົນລີ້ນເຮົາບາດພຸ້ນ ນີ້ ມັນກໍເປັນແບບນີ້. ອັນນີ້ເຈົ້າບໍ່ຮູ້ ແລະເຈົ້າບໍ່ໂທຫາຂ້ອຍ ບໍ່ປຶກສາຂ້ອຍ. ແຕ່ວ່າໂຕນີ້ເຮົາກໍຄິດໄວ້ລ່ວງໜ້າຊື່ໆ ເຮົາເຮັດແມ່ນຫຍັງນີ້ ຕໍ່ໄປນີ້ເຈົ້າຈະເຮັດແມ່ນຫຍັງນີ້ ເຈົ້າຕ້ອງຄິດໜ້າຄິດຫຼັງວ່າເຮົາເຮັດແບບນີ້ ແລ້ວກໍບໍ່ແມ່ນວ່າເຮົາຈະເຮັດມື້ນີ້ແລ້ວກໍແລ້ວ ເຮົາຕ້ອງເບິ່ງໃນອະນາຄົດຕໍ່ໜ້າພຸ້ນວ່າມັນຈະເປັນແນວໃດ. ບໍ່ແມ່ນວ່າເຮົາຈະຄິດແຕ່ມື້ນີ້ກັບມື້ອື່ນ ເຮົາຕ້ອງຄິດເຜື່ອຂ້າງໜ້າພຸ້ນ ອີກ 4-5 ປີ ອີກ 10 ປີ ອີກ 20 ປີພຸ້ນ ເຮົາຕ້ອງຄິດແບບນີ້. ເຮົາເຮັດແມ່ນຫຍັງ ເຮັດວຽກແມ່ນຫຍັງກໍຢ່າ ຖ້າເຮົາບໍ່ມີການວາງແຜນ ເຮົາບໍ່ມີການເບິ່ງຕໍ່ໜ້າ ກໍຄືເຮົາເຮັດມັນບໍ່ຈະເລີນ. ເຮົາຕ້ອງເບິ່ງຕໍ່ໜ້າໄປຕິກໆ ແຕ່ວ່າອະດີດນີ້ເຮົາແກ້ໄຂບໍ່ໄດ້ແລ້ວ ແຕ່ວ່າຕໍ່ໄປເອົາໂຕນີ້ເປັນບົດຮຽນບັດນີ້ຫັ້ນນະ. ເທື່ອໜ້ານີ້ເຮັດຫຍັງລະຄິດໜ້າຄິດຫຼັງ ເທື່ອໜ້າຫັ້ນນະ. ຕໍ່ມານີ້ ສົມມຸດວ່ານ້ອງຊາຍເຈົ້າເຮັດເຮືອນແລ້ວ ບັດນີ້ນ້ຳໃຊ້ບໍ່ມີ ລຳບາກ ກໍຄືຕອນເຈົ້າບໍ່ມີນ້ຳຫັ້ນແຫຼະ ແມ່ນບໍ່? ແມ່ນ. ນີ້ເຈົ້າກໍລຳບາກ ເຂົາກໍລຳບາກຄືກັນ ເຂົາບໍ່ມີ. ບັດນີ້ນ້ຳມັນສະພັດຢູ່ເຮືອນເຂົາຫັ້ນ ບັດນີ້ເຂົາຢາກຕໍ່ໄປໃຊ້ຢູ່ເຮືອນເຂົານີ້ ເຈົ້າວ່າເຈົ້າບໍ່ໃຫ້ ບໍ່ແມ່ນນ້ຳຂອງອັນເຂົາເຈົ້າເຈາະ ເຂົາບອກວ່າບໍ່ໃຫ້ໄປເຈາະຢູ່ດິນເຂົາດູ ກໍບໍ່ຊັ້ນເຂົາຈະເກັບຄ່າເຊົ່າດິນ ບັດນີ້ແຕ່ລະເດືອນ ຫຼືວ່າໃຫ້ເຈົ້າຖົມຖິ້ມນີ້ ມັນກໍເປັນບັນຫາ. ເຈົ້າຈຳເປັນໃຫ້ເຂົາໃຊ້ບັດນີ້ ເຈົ້າບໍ່ໃຫ້ໃຊ້ກໍມັນຢູ່ດິນເຂົາເດີບັດນີ້. ນີ້ມັນກໍເປັນແບບນີ້ ຂ້ອຍຈຶ່ງວ່າຫັ້ນນະ. ແຕ່ວ່າກະຢ່າມັນ ດຽວນີ້ຫັ້ນນະ ເຮົາແກ້ໄຂມັນບໍ່ໄດ້ແລ້ວ ກໍມີແຕ່ຖ້າເຂົາຢາກໃຊ້ກໍໃຫ້ເຂົາມາຕັກນຳເຈົ້າຢູ່ພີ້ເອົາເນີ. ແລ້ວກໍຖ້າເຂົາຖາມເຮັດຈັ່ງນັ້ນຈັ່ງນີ້ກໍໃຫ້ເຂົາໂທຖາມຂ້ອຍພີ້ເນີ. ຖ້າເຈົ້າບໍ່ຊ່າງວ່າ ແລ້ວກໍໂທມາຫາຂ້ອຍພີ້ ເພາະວ່າແນວໃດຊຸມເຈົ້ານີ້ກໍ ເຈົ້າກໍອາດຈະເກງໃຈເຂົາແດ່ ເພາະວ່າເຂົາກໍເປັນອ້າຍເປັນນ້ອງຫັ້ນນະ. ແລ້ວກໍເຮົາຈະເກງ ໃຈເຂົາຫຼາຍ ມັນກໍທຸກໃຈເຮົາ ເອີຍ ເອີຍ. ແມ່ນຢູ່ ແມ່ນອ້າຍແມ່ນນ້ອງ ແຕ່ວ່າຕອນເຮົາບໍ່ມີນີ້ມັນລຳບາກ. ຕອນເຈົ້າບໍ່ມີ ຕອນເຈົ້າບໍ່ມີເຮືອນແທ້ໆນີ້ ອ້າຍນ້ອງເຈົ້າກໍບໍ່ໃຊ່ຈະມາເຮັດເຮືອນໃຫ້ເຈົ້າເດ້. ແມ່ນຜູ້ໃຫຍ່ໃຈບຸນເພິ່ນມາເຮັດ. ທີ່ຂ້ອຍບອກແບບນີ້ນີ້ ບໍ່ແມ່ນວ່າຈະໃຫ້ເຈົ້ານີ້ໄປແບບຊັງອ້າຍນ້ອງນຳກັນນີ້ ບໍ່ແມ່ນ. ແມ່ນຢູ່ເຮົາຮັກ ແຕ່ວ່າເຮົາກໍໃຫ້ຕາມທີ່ວ່າເຮົາໃຫ້ໄດ້. ອັນໃດທີ່ວ່າເຮົາບໍ່ຄວນໃຫ້ ເຮົາກໍບໍ່ໃຫ້. ສົມມຸດເຮົາໃຫ້ເຂົາໃຊ້ນຳເຮົານີ້ຕາມໃຈ ບາດນີ້ມັນໂປດມັນເພຢູ່ຫັ້ນ ບາດນີ້ເຈົ້າຈະເອົາເງິນທາງໃດມາແປງ? ນີ້ ເຈົ້າໄດ້ລຳບາກຕື່ມ. ນີ້ ມັນເປັນແບບນີ້. ອັນຮັກນີ້ເຮົາກໍຮັກຢູ່ອ້າຍນ້ອງ ແຕ່ວ່າເຮົາຮັກເຮົາກໍຊ່າງຮັກ. ອັນໃດທີ່ວ່າເຮົາພໍຈະໃຫ້ໄດ້ເຮົາກໍໃຫ້ ອັນໃດທີ່ວ່າມັນຈະທຸກໃຈເຮົາແທ້ໆ ເຮົາກໍບໍ່ໃຫ້. ເຮົາຕ້ອງເອົາອັນລູກເຮົາເປັນຫຼັກ. ເຮົາຈະເອົາເຂົາເປັນຫຼັກບໍ່ໄດ້ ເຮົາຕ້ອງເອົາລູກເຮົານີ້ເປັນຫຼັກ. ເຮົາວ່າ ເຮົາຄິດແຕ່ວ່າເຮົາຈະຮັກສາດ້ວຍວິທີໃດໃຫ້ເຮົານີ້ໃຊ້ນ້ຳໂຕນັ້ນນີ້ຮອດເປັນ 10 ປີ 20 ປີແບບນີ້. ເຮົາຕ້ອງຮັກສາບົວລະບັດ ຮັກສາກໍຄືໃຫ້ມັນຢູ່ນຳເຮົານີ້ດົນນານ. ຖ້າເຮົາບໍ່ເຮັດແບບນັ້ນ ມັນເພ ເຮົາກໍຕ້ອງໄປຕັກນ້ຳຢູ່ພຸ້ນຄືເກົ່ານີ້ ລຳບາກ ເປັນແບບນີ້ເດີ. ຖ້າເປັນຈະໄດ້ກໍຄືຂ້ອຍວ່າຫັ້ນແຫຼະ ຖ້າເຂົາຖາມຕັດທໍ່ຈະຕໍ່ເຂົ້າໃນເຮືອນເຂົາແບບນີ້ແບບນັ້ນ ກໍບອກວ່າບໍ່ຊ່າງຈະອະນຸຍາດ ມີແຕ່ວ່າຖ້າຢາກໃຊ້ລະຂຶ້ນມາຕັກນຳເຈົ້າຢູ່ພີ້ເລີຍ ແບບນີ້. ຖ້າອັນນັ້ນລະກໍບອກວ່າ ຢ້ານຜູ້ໃຈບຸນເພິ່ນຈະວ່າໃຫ້ ຫຼືວ່າໃຫ້ອັນເຂົາເຈົ້າໂທມາຫາຂ້ອຍພີ້ ແລ້ວຂ້ອຍຈະອະທິບາຍ. ເພາະວ່າໂຕນີ້ແມ່ນຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອເຈົ້າ ບໍ່ແມ່ນວ່າຊ່ວຍເຫຼືອເຂົາເຈົ້າ. ແຕ່ວ່າເຂົາເຈົ້າຢາກໃຊ້ນຳເຈົ້ານີ້ ໃຊ້ກໍໄດ້ຢູ່ ແຕ່ວ່າຕ້ອງມາຕັກຢູ່ເຮືອນເຈົ້າ ບໍ່ໃຫ້ໃຊ້ແບບອຳເພີໃຈ ແບບວ່າເອົາທໍ່ໄປຕໍ່ຫັ້ນ ແລ້ວກໍເຂົ້າເຮືອນຕົນເອງຫັ້ນນະ. ເພາະວ່າມັນໃຊ້ຫຼາຍຄົນ ບາດນີ້ທາງນີ້ສຽບ ທາງນັ້ນສຽບ ບາດນີ້ມັນຊິໂປດ ມັນຊິເພ ແລ້ວມັນຊິບໍ່ມີໃຜແປງໃຫ້ເຈົ້າ. ເພາະວ່າຕອນນີ້ນີ້ ຄືເງິນທີ່ວ່າຈະມາເຮັດນີ້ເຮັດນັ້ນນີ້ ຖືວ່າບໍ່ມີແລ້ວເດ້. ກໍຄືຕໍ່ໄປແລ້ວແມ່ນໃຫ້ເຈົ້ານີ້ສ້າງ ໃຫ້ເຈົ້ານີ້ຊາ ກໍຄືຂ້ອຍວ່ານ້ຳໄຫຼໄຟສະຫວ່າງແລ້ວຢູ່ເຮືອນເຈົ້ານີ້ ເຮືອນມາດຕະຖານ ນອນກໍອຸ່ນແລ້ວ ດຽວນີ້ນະ ຝົນກໍບໍ່ຢອດໃສ່ຫົວແລ້ວ ໄຟຟ້າກໍແຈ້ງຈານປ່າງແລ້ວ ວັນນີ້ນະ ແນ່ ຢາກອາບນ້ຳກໍມີນ້ຳໃຫ້ອາບແລ້ວ ດຽວນີ້ນະ. ແນ່ ເຈົ້າວ່າຜູ້ໃຫຍ່ໃຈບຸນເພິ່ນນີ້ຊ່ວຍເຫຼືອເຈົ້ານີ້ ເຈົ້າວ່າເມັດໝົດເງິນນ້ອຍໆ ໝົດເງິນເປັນຈຳນວນມະຫາສານເດ້ ເງິນນີ້ບໍ່ແມ່ນນ້ອຍໆເດ້. ຖ້າແມ່ນລຳພັງເຈົ້າຫານີ້ ປາໂທ ສົມມຸດຮອດເປັນ 10 ປີ 20 ປີ ເຈົ້າກໍເຮັດຍັງບໍ່ຄົບນະ ຕໍ່ນ້ຳ ຕໍ່ໄຟ ເຈາະນ້ຳແບບນີ້ຫັ້ນນະ. ເພາະວ່າເຮົາຢູ່ເຂດເຮົາມັນບໍ່ມີບ່ອນເຮັດວຽກ ເຈົ້າໄປຈ້າງກໍໄດ້ມື້ໜຶ່ງເທົ່າໃດ ມື້ໜຶ່ງ 50 ພັນ ແສນໜຶ່ງ ມາເຈົ້າກໍຊື້ເກືອ ຊື້ແປ້ງນົວ ຊື້ເຂົ້າສານ ມັນກໍໝົດແລ້ວ. ຊິເອົາເງິນເທົ່າໃດມາເກັບມາເຮັດຫໍເຮັດເຮືອນ ແລ້ວກໍຊິມາຕໍ່ໄຟ ຊິມາເຈາະນ້ຳ ເປັນແບບນີ້ຫັ້ນນະ. ສະນັ້ນເມື່ອມີຄົນເອົາມາໃຫ້ແລ້ວ ເຮົາເປັນ ຖືວ່າເຈົ້ານີ້ມີບຸນສຸດແລ້ວ ຖືວ່າໄດ້ນະ ເຈົ້ານີ້ຖືວ່າມີບຸນສຸດແລ້ວ ຖືວ່າເຈົ້ານີ້ໂຊກດີສຸດແລ້ວ ໄດ້ສ່ຳນີ້ຫັ້ນນະ. ກໍຄືຫຼັງຈາກທີ່ວ່າເຮົາໄດ້ແລ້ວ ເຮົາກໍຕ້ອງຮັກສາໃຫ້ມັນດີ ຄືຂ້ອຍວ່າຫັ້ນແຫຼະ ຕອນເຮົາບໍ່ມີນີ້ ໂທ້ ໂທ້ ລຳບາກ. ເຫັນເຈົ້າແກ່ເສື້ອພຸ້ນ ຍ່າງຂຶ້ນໄປເທິງພຸ້ນ ອາບນ້ຳ ອາບນ້ຳມາ ແລ້ວກໍເປ້ເຄື່ອງມາ ມາຮອດເຮືອນຮ້ອນແລ້ວ ແມ່ນບໍ່? ແມ່ນ. ນີ້ ຕອນໄປນີ້ກໍຫົວທີນີ້ຍັງໜາວຢູ່ ຂຶ້ນດອຍນີ້ ປາຍພຸ້ນຮ້ອນ ອາບນ້ຳ ອາບນ້ຳແລ້ວກໍໜາວແລ້ວ ບັດນີ້ນະ ຊິກັບເຮືອນນີ້ກໍເປ້ເຄື່ອງ ກັບມາຮອດເຮືອນຮ້ອນອີກແລ້ວ ຢາກອາບນ້ຳອີກແລ້ວ. ນີ້ ຈະນີ້ສະບາຍ ໄປວຽກມາແລງມາຄ່ຳ ເຈົ້າຢາກອາບຕອນ 3 ໂມງເຈົ້າກໍໄດ້ອາບ ອາບຕອນ 4 ໂມງກໍໄດ້ອາບ ອາບຕອນ 9 ໂມງເຈົ້າກໍໄດ້ອາບ ອາບຕອນກາງຄືນເຈົ້າກໍໄດ້ອາບ. ນີ້ ເຈົ້າຢາກອາບຍາມໃດເຈົ້າກໍອາບ ສະບາຍດຽວນີ້. ບໍ່ຄືຕອນເຈົ້າບໍ່ມີເດ້ ຕອນເຈົ້າບໍ່ມີນີ້ ເຈົ້າຕ້ອງໄປຕອນຫົວແລງ ຕອນມີຄົນ ແລງມາ 7 8 ໂມງນີ້ ຖືວ່າບໍ່ກ້າຂຶ້ນໄປແລ້ວ ຄ່ຳມັນມືດແມ່ນນະ. ແມ່ນ. ຢ້ານແມ່ນນະ. ນີ້ ມືດ ມັນເປັນແບບນີ້ ເຮົາຕ້ອງເຫັນຄວາມສຳຄັນຂອງມັນ. ວ່າຕອນເຮົາບໍ່ມີນີ້ມັນເປັນຈັ່ງໃດ, ດຽວນີ້ເຮົາມີນີ້ເຮົາຈະເຮັດຈັ່ງໃດ ເພື່ອທີ່ວ່າຈະໃຫ້ເຮົານີ້ສະບາຍກັບມັນນີ້ໄປດົນໆ ຮອດເປັນ 10 ປີ 20 ປີ. ເຮົາຕ້ອງຄິດຈຸດນີ້ເດີ. ໂດຍ ໂດຍ ກະມີແຕ່ໃຫ້ເຈົ້າຮັກສາຫັ້ນແຫຼະ ຄືຂ້ອຍວ່າ ຕໍ່ໄປກະດົນໆພຸ້ນແຫຼະ ຂ້ອຍຈຶ່ງຈະມາເບິ່ງເຈົ້າຫັ້ນນະ ມາເບິ່ງວ່າຢູ່ຈັ່ງໃດກິນຈັ່ງໃດ ກະຂ້ອຍຈະໄດ້ໄປບ່ອນອື່ນ ຊອກເຂດອື່ນທີ່ວ່າລຳບາກກວ່າເຈົ້າ. ດຽວນີ້ຖືວ່າເຈົ້ານີ້ຖືວ່າສະບາຍແລ້ວ. ດຽວນີ້ເຈົ້າມີແຕ່ຊອກເງິນ ແລ້ວກະຊື້ຢູ່ຊື້ກິນໄດ້. ດຽວນີ້ແມ່ນຫຍັງເຈົ້າກໍມີຄົບໝົດແລ້ວເດ້. ຖືວ່າເຈົ້ານີ້ສະບາຍສຸດໆແລ້ວດຽວນີ້ຫັ້ນນະ. ໂອເຄຊັ້ນນະ ຈື່ເນາະ ຂ້ອຍວ່າເນາະ. ຈື່ແລ້ວ. ອ້າວ ຂອບໃຈຜູ້ໃຫຍ່ໃຈບຸນເພິ່ນແດ່. ຂອບອົກຂອບໃຈໃຈບຸນ. ຊ່າງເວົ້າແຕ່ສ່ຳນີ້. ໂອເຄເດີ ຊັ້ນຂ້ອຍກັບກ່ອນເດີ. ໂດຍ ເອົາ ຢູ່ດີມີແຮງ ຮັກສາສຸຂະພາບແດ່. ໂດຍ ໂດຍ. ກະຖືວ່າສຳເລັດເສັດສິ້ນພີ່ນ້ອງເອີຍເນາະ. ສະເພາະນ້ຳບາດານຂອງເອື້ອຍແພ້ວພີ່ນ້ອງເນາະ ກະສົມບູນ ແຕ່ວ່າບໍ່ຄ່ອຍໂອເຄປານໃດ ແຕ່ວ່າກະບໍ່ເປັນຫຍັງພີ່ນ້ອງເອີຍເນາະ ເຮົາແກ້ໄຂຫຍັງບໍ່ໄດ້ເນາະ ກະພວກເຮົາກະຕ້ອງກາບຂໍໂທດຂໍອະໄພກັບຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ. ກະຄືເລື່ອງນ້ຳບາດານຂອງເອື້ອຍແພ້ວນີ້ ກະຄືເຮົາໄປເຈາະມັນບໍ່ແມ່ນດິນຂອງເອື້ອຍແພ້ວພີ່ນ້ອງເອີຍເນາະ. ກະເນື່ອງຈາກວ່າຊ່ວງນັ້ນຝົນຕົກແດ່ ແລ້ວກະຄົນຫວຽດເພິ່ນມາເຈາະ ແລ້ວກະມາຄາຢູ່ນີ້ເນາະ ແລ້ວກະຄູດອຍກະກັບບ້ານ. ແລ້ວບັດນີ້ຄົນຫວຽດເພິ່ນມາ ແລ້ວກະເອື້ອຍແພ້ວກະບໍ່ບອກຄູດອຍ ແລ້ວກະເອື້ອຍແພ້ວກໍປ່ຽນບ່ອນເຈາະໂດຍທີ່ວ່າບໍ່ບອກຄູດອຍນະພີ່ນ້ອງເນາະ. ກໍເລີຍໄປເຈາະ ມັນບໍ່ແມ່ນດິນຂອງເອື້ອຍແພ້ວ ແຕ່ວ່າກະບໍ່ເປັນຫຍັງ ເປັນດິນຂອງນ້ອງຊາຍຂອງເອື້ອຍແພ້ວ. ແຕ່ວ່າຄູດອຍຄິດຊື່ໆ ຄູດອຍນີ້ຄິດແບບວ່າເຮັດຫຍັງລະແມ່ນຄູດອຍນີ້ຄິດແບບທາງໜ້ານະພີ່ນ້ອງເນາະ ແບບຢ້ານທາງໜ້າມັນຈະເປັນແບບນີ້ແບບນັ້ນຫັ້ນນະເນາະ. ແຕ່ວ່າກະໜ້າຈະບໍ່ມີບັນຫາຫຍັງເນາະພີ່ນ້ອງເນາະ. ກະຄືຄູດອຍໄດ້ວ່າກໍຕ້ອງກາບຂໍໂທດຂໍອະໄພເນາະ ກະຄືຜູ້ໃຫຍ່ໃຈບຸນທີ່ວ່າສົ່ງທຶນສົ່ງຮອນມາເຈາະນ້ຳບາດານໃຫ້ເອື້ອຍແພ້ວໃນຄັ້ງນີ້ເນາະ ອາດຈະບໍ່ຖືກໃຈເນາະ ກະຕ້ອງຂໍໂທດຂໍອະໄພອີ່ຫຼີພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ເນາະ. ສຸດທ້າຍກະຂໍອວຍໄຊໃຫ້ພອນໃຫ້ກັບຜູ້ໃຫຍ່ໃຈບຸນທີ່ວ່າເຈາະນ້ຳບາດານໃຫ້ກັບເອື້ອຍແພ້ວເນາະ ກະຄືພະອາຈານ ກະຄືຫຼວງຕາມະຫາຈະລຸນຢູ່ທາງຝັ່ງໄທເນາະ. ກະຂໍໃຫ້ເພິ່ນຄືອາຍຸໝັ້ນຂວັນຍືນ ສຸຂະພາບແຂງແຮງເນາະ ແລ້ວກະອາຍຸຍືນຍາວ ຢູ່ໄປດົນໆເນາະພີ່ນ້ອງເນາະ ເປັນ 100 ປີເນາະ. ສາທຸພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ຄູດອຍຕ້ອງຂໍຕົວລາໄປກ່ອນ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສ່ວນວ່າເປັນຄລິບໃດຢູ່ໃສກະຢ່າລືມເຂົ້າມາໃຫ້ກຳລັງໃຈກັນຄືເກົ່າຄືເດີມ. ສິ່ງທີ່ສຳຄັນກະຢ່າລືມເບິ່ງໂຄສະນາໃຫ້ກັບຄູດອຍ ເພື່ອທີ່ວ່າຈະເປັນກຳລັງໃຈໃຫ້ຄູດອຍໃນການໄປຊ່ວຍເຫຼືອສັງຄົມແບບນີ້ຕໍ່ໆໄປເນາະ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.